ນີ້ ສົ່ງໄປຮອດໄທແນ່ນອນເນາະ ມັນນີ້ເນາະ ເພາະວ່າປີນີ້ເພິ່ນຮັບຊື້ເນາະ ໄທຮັບຊື້ມັນເສັ້ນລາວນີ້ຫຼາຍເນາະພີ່ນ້ອງ ສົ່ງອອກ. ສະບາຍດີພີ່ນ້ອງ ສະບາຍດີ ສະບາຍດີເບິດທຸກຄົນທີ່ເຂົ້າມາຮັບຊົມໃນຊ່ອງຊາຍສະຫວັນ. ເຮົາກໍບໍ່ໄດ້ລົງຄລິບແຕ່ດົນ ແຕ່ຫຼາຍໆມື້ແລ້ວເນາະ. ມື້ນີ້ກະບັນຍາກາດດີໆ ຍາມແລງກະເລີຍເຂົ້າມາສວນ ມາເບິ່ງມັນເນາະ ມັນທີ່ເຮົາທຳການຜານ ແລ້ວກະຕາກແດດໄວ້ ມັນແຫ້ງແລ້ວເນາະ. ອັນນີ້ກໍເປັນສວນຢາງເນາະ ສວນຢາງພາລາຂອງພໍ່ເຖົ້າ ແຕ່ວ່າຕອນນີ້ເຮົາໂຟກັສທີ່ມັນຊະກ່ອນເນາະ. ປີນີ້ຖາມວ່າມັນເທົ່າໃດເນາະ ມັນລາຄາ 1 ກິໂລໜຶ່ງຈັກບາດເນາະ ຖ້າເປັນເງິນໄທກໍປະມານ ອັນນ່າ 5 ບາດນີ້ລະພີ່ນ້ອງເອີຍ 5 ບາດ 5 ບາດປາຍນີ້ລະ ເພາະວ່າ 3,500 ກີບເນາະ. ດຽວຊິພາເບິ່ງມັນເນາະ ກິໂລໜຶ່ງ 3,500 ກີບເນາະ ກໍເທົ່າກັບປະມານ 5 ບາດເນາະພີ່ນ້ອງ. ໂອເຄ ນີ້ໆ ມາເບິ່ງນີ້ ເຮົາກໍຊິເຮັດແບບນີ້ແຫຼະນີ້ ເຮົາກໍຊິມີເຄື່ອງມາຜານເນາະ ມາຕັດ ຕັດ ຕັດໃຫ້ມັນເປັນເສັ້ນ ເປັນເສັ້ນແບບນີ້ເນາະ ເຂົາເອີ້ນວ່າມັນເສັ້ນເນາະ ຢູ່ຝັ່ງໄທເນາະ. ແລ້ວກໍຕາກ ເອົາຜ້າບັດມາປູເນາະ ປູແລ້ວກໍຕາກ ຕາກໄວ້ປະມານ ຖ້າມັນແດດດີໆ ກໍປະມານ 3 ມື້ເນາະພີ່ນ້ອງ 3 ມື້ 3 ມື້ຫາ 4 ມື້ເນາະ. ເຮົາຕ້ອງໝັ່ນປີ້ນມັນເນາະ ກັບລ້ານມັນໃຫ້ມັນແຫ້ງ ໃຫ້ມັນແຫ້ງທັງລ້ານໜ້າ ແລະກໍລ້ານຫຼັງເນາະ ແຫ້ງຈົນວ່າຫຼັງຄອບພຸ້ນໄດ໋ພີ່ນ້ອງເອີຍນີ້. ຖ້າມັນບໍ່ແຫ້ງເພິ່ນຈະບໍ່ເອົາເນາະ ເພິ່ນຈະເອົາໄປມັນກໍເນົ່າເນາະ ເພາະວ່າມັນບໍ່ແຫ້ງ. ຖ້າມັນແຫ້ງແລ້ວປະໄວ້ດົນສ່ຳໃດມັນກໍບໍ່ເນົ່ານະ. ນີ້ ຄືໂຕນີ້ແຫ້ງແລ້ວນີ້ ເປັນແປ້ງເລີຍໄດ໋ນີ້ ເປັນຝຸ່ນເລີຍນີ້ ນີ້ ນີ້ ເນື້ອລະອຽດເລີຍ ເນື້ອແປ້ງ. ພີ່ນ້ອງເອີຍ ປີນີ້ກໍຖືວ່າ ລາຄາກໍຖືວ່າພໍພັງຢູ່ເນາະ ພໍເຮັດຢູ່ ກິໂລໜຶ່ງ 5 ບາດເນາະ. ຖ້າເຮົາໄລ່ມັນ 1 ຕັນເນາະ ກໍເຮົາຊິໄດ້ເງິນຢູ່ 5,000 ບາດເນາະ ປະມານນີ້ເນາະ. ກໍຖືວ່າພໍເຮັດເນາະ ສຳລັບເຮົາບໍ່ມີວຽກບໍ່ມີງານເນາະ ກໍພໍປູກມັນຢູ່ໄດ໋ພີ່ນ້ອງເອີຍ ປີນີ້ເນາະ. ຖາມວ່າມັນແຫ້ງສ່ຳໃດເນາະ ຈຶ່ງຊິຂາຍໄດ້ ກໍຄືຫັກເບິ່ງແບບຊີ້ເນາະ. ເຮົາເຄີຍຂາຍ ເຮົາຊິຮູ້ເນາະວ່າມັນແຫ້ງຫຼືບໍ່ແຫ້ງເນາະ. ເຮົາຫັກເບິ່ງກໍໄດ້ນີ້ ມັນຊິດັງແຕັບໂລດ ຫັກເຄິ່ງເລີຍນີ້. ຖ້າໄປຂາຍບາງບ່ອນເພິ່ນຊິມີເຄື່ອງວັດຄວາມຊື້ນເນາະ ເຄື່ອງວັດຄວາມຊື້ນ ເພິ່ນຊິມາສຽບເບິ່ງເນາະ ມັນເຮົາ ຖ້າມັນຂຶ້ນຮອດ 17 18 ຫຼືວ່າຮອດ 20 ຖືວ່າມັນເຮົາຄວາມຊື້ນຫຼາຍເນາະ. ເພິ່ນຈະບໍ່ຊື້ ຫຼືວ່າເພິ່ນຈະຊື້ໃນລາຄາທີ່ຖືກລົງເນາະ ເພາະວ່າເພິ່ນຍັງຊິໄດ້ໄປຕາກອີກ. ກະປີນີ້ກະມັນບໍ່ຫຼາຍປານໃດພີ່ນ້ອງເອີຍ ສົ່ງໄປໄທພຸ້ນໄດ໋ນີ້ ສົ່ງໄປຮອດໄທແນ່ນອນເນາະ ມັນນີ້ເນາະ ເພາະວ່າປີນີ້ເພິ່ນຮັບຊື້ເນາະ ໄທຮັບຊື້ມັນເສັ້ນລາວນີ້ຫຼາຍເນາະພີ່ນ້ອງ ສົ່ງອອກຢູ່ແຕ່ລະມື້ແຕ່ລະມື້ເນາະ ຫຼາຍລົດພ່ວງເນາະ ເພາະວ່າມັນມີຫຼາຍລານຢູ່ແຖວບ້ານນີ້ ປະມານສີ່ຫ້າລານພຸ້ນລະເນາະ ເພິ່ນກະຂົນສົ່ງອອກຫຼາຍລົດພ່ວງແຕ່ລະມື້ເນາະ ຂ້າມຝັ່ງໄທເນາະ ເຮັດໃຫ້ມັນລາຄາດີປີນີ້ເນາະ ກໍຖືວ່າພໍເປັນພໍໄປເນາະ ເສຍຢ່າງດຽວ ແຕ່ເສຍຢ່າງດຽວຄືມັນບໍ່ຫຼາຍປີນີ້ ກໍເສຍດາຍປູກໜ້ອຍພີ່ນ້ອງເອີຍ. ເອົ້າ ຊິພາລຸກເບິ່ງບັນຍາກາດຍາມແລງເນາະ. ຢູ່ນີ້ກໍຊິໄດ້ຢູ່ປະມານ 200 300 ໂລບໍ່ຈັກ ກວ່ານັ້ນເນາະ ປະມານ 400 500 ໂລ ເຄິ່ງຕັນນະ ກໍຊິໄດ້ຢູ່ປະມານ 2,000 ເນາະ ຕາມທີ່ເຄີຍຂາຍມາເນາະ ແຕ່ກໍຍັງບໍ່ຮູ້ເນາະ. ເຮົາກໍ ດຽວມາລຸ້ນນຳກັນພີ່ນ້ອງເອີຍ ມື້ອື່ນ ເພາະວ່າມື້ນີ້ຄ່ຳແລ້ວນີ້ ຕາເວັນແດງນະ. ມື້ອື່ນນີ້ເຮົາຊິມາເອົາໄປຂາຍລອງເບິ່ງເນາະ ວ່າຊິໄດ້ເທົ່າໃດ ວ່າຊິໄດ້ຈັກພັນເນາະ. ມື້ອື່ນເຮົາມາລຸ້ນນຳກັນເດີພີ່ນ້ອງເອີຍ. ນີ້ກໍຫຼາຍເຕີບເດ້ນີ້. ມັນເສັ້ນລາວປີນີ້ເປັນລາຄາຢູ່ເດີພີ່ນ້ອງເອີຍ. ປີນີ້ກໍຊິປູກໃໝ່ເນາະ ປູກຫຼາຍໆໂລດປີນີ້. ເອົາ ຊິພາມາເບິ່ງເຄື່ອງປູກພ້ອມ. ອັນນີ້ກໍຄືຖຽງສວນເນາະ ຖຽງສວນເຂົາເອີ້ນ ບ້ານສວນເຮົາ. ນີ້ ຫຼອກມ່ວງພີ່ນ້ອງເອີຍ. ອັນນີ້ຄືມ່ວງໂລ ເພິ່ນເອີ້ນມ່ວງກິໂລ. ຫາກໍຊື້ມາປູກປີແລ້ວນີ້ ປີກາຍນີ້ເນາະ ຊ່ວງເດືອນ 6 ບໍ່ທັນຮອດປີຊ້ຳພີ່ນ້ອງ. ເປັນດອກແລ້ວ. ໂອ້ໂຫ ໄດ້ປູກໄວ ໄດ້ເປັນດອກໄວດີພີ່ນ້ອງເອີຍ. ບັນຫາແຕ່ວ່າຊິເປັນໝາກຫຼືບໍ່ເນາະ ເພາະວ່າເຫັນບາງບ່ອນກະເປັນດອກຫຼາຍ ແຕ່ບໍ່ມີໝາກເນາະ ມັນຫຼົ່ນເບິດ. ນີ້ເຮົາມາລຸ້ນນຳກັນເນາະ ກະຫົດນ້ຳຢູ່ ເພາະວ່າມັນໃກ້ນ້ຳຢູ່ ເຮົາກະຊິເອົານ້ຳມາຫົດເນາະ. ໂອເຄທຸກຄົນເອີຍ ຄິດຮອດ FC ເບິດທຸກທ່ານເນາະ. ຢ່າລືມມາຄອມເມັນ ຝາກກົດໄລກົດແຊແດ່ເດີພີ່ນ້ອງເອີຍ. ໂອເຄ ມື້ອື່ນເຮົາຊິມາຕັກມັນ ແລ້ວກະຖ່າຍພ້ອມເນາະ. ໂອເຄ ວ່າຊິໄດ້ຈັກພັນເນາະ ວ່າຊິໄດ້ຈັກບາດໄປຂາຍມື້ອື່ນເນາະ. ຈັດໄປ.